ສະບາຍດີ, ມື້ນີ້ມີຂໍ້ຄິດດີໆທີ່ຈະມາເລົ່າສູ່ຟັງ, ເຊິ່ງມີຫຼາຍໆຄົນຖາມກັນເຂົ້າມາວ່າ ເຮົາເຮັດສິ່ງໃດສິ່ງໜຶ່ງແລ້ວ ຄົນມັກປຽບທຽບ. ໂອເຄ, ກໍເລີຍຄິດຄລິບນີ້ຂຶ້ນມາ. ເສັ້ນທາງຂອງຊີວິດຂອງຄົນເຮົາມັນແຕກຕ່າງກັນ. ບາງຄົນກໍມັກສະແຫວງຫາຄວາມສຸກ, ບາງຄົນກໍມັກສະແຫວງຫາເງິນຄຳ, ແຕ່ຈະມີອີກກຸ່ມຄົນໜຶ່ງທີ່ມັກປຽບທຽບຕົນເອງໃສ່ກັບຄົນອື່ນ, ປຽບທຽບວ່າຕົນເອງມີອາຊີບທີ່ດີກວ່າ ແລະ ມີລາຍໄດ້ທີ່ດີກວ່າ. ເຊິ່ງຂ້າພະເຈົ້າຄິດເຫັນຄຳຄົມໜຶ່ງທີ່ຂຽນໄວ້ວ່າ, ນົມແລັກຕາຊອຍ ຮູ້ທັງຮູ້ວ່າມັນມີປະໂຫຍດ, ແຕ່ກໍບໍ່ສະເໝີໄປວ່າຄົນຄົນນັ້ນຈະມັກດື່ມມັນ. ເຊິ່ງໝາຍຄວາມວ່າ ເຖິງອາຊີບນີ້ຈະສ້າງເງິນໄດ້ຢ່າງມະຫາສານ, ແຕ່ວ່າຄົນຄົນນັ້ນເຂົາບໍ່ມັກມັນ, ກໍບໍ່ສາມາດທີ່ຈະໄປບັງຄັບເຂົາໄດ້. ເພາະທຸກສິ່ງທຸກຢ່າງຂຶ້ນຢູ່ກັບເຂົາຕັດສິນໃຈ, ເຂົາເລືອກເດີນທາງໃນສິ່ງທີ່ເຂົາມັກ, ເລືອກເດີນທາງໃນສິ່ງທີ່ເຂົາປາດຖະໜາ. ສະນັ້ນ, ທ່ານບໍ່ຄວນທີ່ຈະໄປຕັດສິນໃຈເຂົາ, ທ່ານບໍ່ຄວນທີ່ຈະໄປຕັດສິນໃຈໃນສິ່ງທີ່ເຂົາເຮັດ, ເພາະສິ່ງນັ້ນເປັນທາງທີ່ເຂົາເລືອກ ແລະ ເຮັດໃຫ້ເຂົາມີຄວາມສຸກ. ຖ້າໃຫ້ຂ້າພະເຈົ້າເລືອກລະຫວ່າງເຮັດໃນສິ່ງທີ່ຄົນອື່ນຢາກໃຫ້ຂ້າພະເຈົ້າເຮັດ ແລະ ເຮັດໃນສິ່ງທີ່ຂ້າພະເຈົ້າຢາກເຮັດ ແລະ ຮັກມັນ, ຄຳຕອບກໍຄືຂ້າພະເຈົ້າເລືອກໃນສິ່ງທີ່ຂ້າພະເຈົ້າຮັກ ແລະ ຢາກເຮັດມັນແທ້. ເຖິງມັນຈະບໍ່ມີລາຍໄດ້ກໍຕາມ, ແຕ່ວ່າເມື່ອຂ້າພະເຈົ້າເຮັດແລ້ວມັນມີຄວາມສຸກ, ຂ້າພະເຈົ້າຍອມເສຍເວລາໃຫ້ກັບສິ່ງທີ່ຂ້າພະເຈົ້າຮັກ, ແຕ່ຂ້າພະເຈົ້າຈະບໍ່ຍອມເສຍເວລາໃຫ້ກັບສິ່ງທີ່ຄົນອື່ນຮັກ ແລະ ບັງຄັບໃຫ້ເຮົາເຮັດ. ເພາະວ່າເມື່ອເຮົາເຮັດໄປ ເຮົາກໍບໍ່ມີຄວາມສຸກ, ເຮົາຈະທົນຢູ່ໄປເຮັດຫຍັງ? ສະຫຼຸບງ່າຍໆກໍຄື ຢ່າບັງຄັບຄົນໃຫ້ດື່ມນົມ, ເພາະວ່າບາງຄັ້ງເຂົາກໍບໍ່ມັກດື່ມນົມຄືກັບທ່ານ. ຫວັງວ່າແນວຄິດນີ້ຈະເປັນປະໂຫຍດ ແລະ ຈະເປັນກຳລັງໃຈໃຫ້ອີກຫຼາຍໆຄົນ. ຂໍຂອບໃຈ.